ມື້ເຊົ້ານີ້ຈະໄດ້ 2 ຄູນ 3 ຫ້ອງນ້ຳນະ. ກວ້າງກະຍາເຮືອນຄົວນີ້ນະ ເພິ່ນຢາກໄດ້ນະ. ແຕ່ເຮົາລົມກັບລຸງນວດວ່າແບ່ງເຄິ່ງເລີຍຫ້ອງນີ້. ຫ້ອງໜຶ່ງມີແຕ່ຫ້ອງນ້ຳ ຫ້ອງໜຶ່ງເຮືອນຄົວ. ໂດຍ. ແຕ່ພໍ່ເພິ່ນວ່າບໍ່ເອົາແບບນັ້ນ ຂ້ອຍຈະລົມເອງນຳທີມງານ ວ່າຈະໄດ້ 2 ຄູນ 3 ທັງກວ້າງມັນ 3 ແມັດ ຍາວນີ້ 3 ແມັດ ຍາວນີ້ 2 ແມັດ 2 ຄູນ 3 ບໍ່ໄດ້ນະ ເພາະເພິ່ນວ່າເຈົ້າ. ທາງພໍ່ນ້ອງໄຊນະ. ຈ້າ. ຊິເວົ້າງ່າຍໆນີ້ ລາວຢາກເນັ້ນຫ້ອງຄົວ. ຫ້ອງຄົວໄດ້ກວ້າງ. ຢາກໄດ້ຫ້ອງຄົວກວ້າງກວ່າ. ໄວ້ຫຍັງ ຕົວນັ້ນ. ຫ້ອງນ້ຳນີ້ມີແຕ່ 2 ຄູນ 3 ກໍໄດ້. ໄອ້ໄວ້ດາວຽກບໍ່? 3 ແມັດ 3 ຄູນ 3 ຕົວນັ້ນກໍ 3 ຄູນ 3. ເນື້ອປັກທີ່ບໍ່ໄລ່ໄທ. ຕົວນັ້ນ 2 ຄູນ 3 ຫ້ອງນ້ຳຕົວນີ້ແຫຼະ. ແລ້ວແຕ່ເພິ່ນເນາະ ກໍໄດ້ ຊິເປັນຫຍັງ ຖ້າວ່າຊິມາເນັ້ນເຮືອນຄົວໃຫ້ມັນກວ້າງ. ເຮືອນຄົວໃຫ້ມັນກວ້າງ. ແລະເອົາຫ້ອງນ້ຳລົດຂະໜາດລົງ. ກໍໄດ້ຄືກັນ. ແລ້ວບັດນີ້ເຮົາຢາກຖາມພວກໄມ້ພວກຫຍັງ ມາເຂົ້າມາໂຮມພີ້ ເຂົ້າມາໂຮມກ່ອນ. ເຮົາຢາກຖາມພວກໄມ້ພວກຫຍັງແດ່ ອັນໄມ້ນະ ອັນຕ້ອງໃຊ້ໄມ້ຫຍັງແດ່ ແລ້ວມີຈັກໂຕ? ໃຊ້ 5 ກວ່າ 10 ໝົດເລີຍ. ມີຈັກໂຕທັງເບິດ? ຈົດໃຫ້ເຮົານີ້ກໍໄດ້. ຈຳນວນ 22 ເລີຍເນາະ. 22 ຊະ ເຜື່ອໄວ້. ເຜື່ອໄວ້. ກັນໄວ້. 22. ດຽວມັນບໍ່ພໍແລ້ວມັນຊິຍາກອີກ. 5 ຄູນ 10. ໄມ້ 5 ຄູນ 10 ເນາະ. 5 ແມັດເລີຍເດີ. ຄວາມຍາວ. ຄວາມຍາວ 5 ແມັດ. 5 ຄູນ 10 5 ແມັດ ຈຳນວນ 22 ໂຕພໍ. ໂອເຄ ມາ ເອົາມາໃຫ້ເຮົາ. ໂລ. ໂດຍ ອ້າຍວ່າຈັ່ງໃດເນາະ? ວ່າຈະລົງວຽກນີ້ນະ. ອໍ. ນ້ອງໄຊວ່າເຮົານັດມື້ວັນທີ 18 ແຕ່ມື້ນີ້ລະຢູ່ບ້ານເຂົາມັນມີບັນຫາຄົນຕາຍນະ ເຮົາກໍບໍ່ໄປມື້ນີ້ ເຮົາໂທບອກກັນມື້ອື່ນຊິລົງມື. ຄົນຢູ່ໃນບ້ານຫັ້ນເພິ່ນເສຍບໍ່? ແມ່ນ. ບໍ່ເປັນຫຍັງອ້າຍ ບໍ່ເປັນຫຍັງ ເຂົ້າໃຈຢູ່. ໄດ້ ມື້ໃດກໍໄດ້ ມື້ອື່ນກໍໄດ້ ບໍ່ເປັນຫຍັງ. ຢູ່ໃສດຽວນີ້? ພໍດີເຮົາກັນນີ້ແຫຼະ ເຮົາກໍມາຮອດເຮືອນນ້ອງໄຊເພິ່ນນີ້ ກຳລັງຊິເຂົ້າໄປຫານີ້ແຫຼະ ກໍຈັ່ງວ່ານະ ວ່າຊິໂທຖາມເບິ່ງຢູ່ເດ້. ຮອດເຮືອນນ້ອງໄຊແລ້ວບໍ່? ແມ່ນ ນີ້ແຫຼະນີ້ ເຮົາຖ່າຍຄລິບຢູ່. ອ້າຍກໍອອກໄປເຮືອນນ້ອງໄຊນີ້ ຢູ່ອາລາງ ເຂົາຈະແວ່ໄປພຸ້ນ ຊິລົມວຽກນັ້ນແຫຼະ ໜ້າວຽກນັ້ນແຫຼະ. ອໍ ແລ້ວມາ ມື້ນັ້ນລະລົມລຸງນວດແດ່ ແມ່ນຫຍັງກໍໃຫ້ລົມຕົວຈິງມາ ຢາກເຮັດມື້ນະ ລົມຕົວຈິງໃຫ້ນ້ອງມາພີ້. ເຈົ້າ ມາແລ້ວ ເຮົາມາຮອດແລ້ວ ມາຮອດມື້ວານນີ້ ກໍຍັງວ່ານີ້ ຫາກໍເຂົ້າມາເບິ່ງນີ້ນະ. ບໍ່ ດຽວນີ້ລະຮອດເຮືອນນ້ອງໄຊແລ້ວບໍ່? ແມ່ນອ້າຍ. ລາວຖ່າຍຢູ່ຫັ້ນແຫຼະ. ໂດຍ ເຈົ້າຊິເຂົ້າມາພີ້ບໍ່? ແມ່ນ. ໂອ້ ໂອເຄ ໂອເຄ ຊັ້ນເຈີກັນພີ້ກໍໄດ້ ມາ. ໂດຍ ໂດຍ ໂດຍ. ເອົາ ພີ່ນ້ອງເນາະ ກະພໍດີຊ່າງແຫຼ່ເນາະ ຫຼືວ່າທາງອ້າຍແຫຼ່ ລາວໂທມາ ກໍວ່ານັດກັນນີ້ແຫຼະ. ດຽວມາລົມກັນອີກເທື່ອໜຶ່ງເນາະພີ່ນ້ອງ. ເອົາ ກ່ອນອື່ນ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງ ສຳບາຍດີເບິດສູ່ຄູ່ສູ່ຄົນ. ພົບເຈີກັນກັບບ່າວຕູນໃນຄລິບນີ້ ກໍຊິເຂົ້າມາເບິ່ງກ່ອນເນາະ. ມັນຫຍັງເຮີ້ຍ ເຮັດຫຍັງບາດນີ້ ຄືມີໜອງນົງໜອງນ້ຳບາດນີ້? ຮະ ຄັກແທ້ອັນນີ້. ສົມວ່າປີໃໝ່ລະພັດທະນາດີເນາະ. ແມ່ນຫຍັງອັນນັ້ນນະລະ? ໂດຍ ສຳບາຍດີ. ຄຸນນ້ຳສ້າງ. ເອົ້າ ນ້ຳສ້າງກິນໄວ້ໃຊ້ໄວ້ສອຍນີ້ບໍ່? ໃຜຂຸດນັ້ນນະ? ຂຸດຍັງບໍ່ທັນໄດ້ຮອດເທື່ອ. ໂຕມາມື້ນີ້ເປັນພະລັງແຫຼະ. ຮະ? ນັ້ນນີ້ພໍ່ຈ້າງ. ບໍ່ນະ ຫົວໂຕນີ້ໄດ໋. ໂອ້ ໄດ້ ອີຫຼ້າຕື່ນແລ້ວນີ້ເນາະ ມາແຕ່ສຽງດັງ ບ່າວຕູນກໍໄດ້. ບໍ່ຕິດ. ຮະ? ບໍ່ຕິດ. ມັນບໍ່ຕິດ ມັນຍັງບໍ່ແດງພໍບໍ່ຊ່ຳນີ້? ພໍຊິມັນບໍ່ຕິດນີ້. ໂອ້ຍ ບັດເພິ່ນຊິປ່ຽນເນາະ. ເປັນຈັ່ງໃດ ມ່ວນບໍ່ ໄປຫຼິ້ນສົງການນັ້ນ? ມ່ວນ. ມ່ວນຢູ່. ໄປຫຼິ້ນຢູ່ໃສ? ຢູ່ເຮືອນນີ້ແຫຼະ. ນິບໄມແດ່ລະ ດິນຢູ່ເຮືອນນີ້. ໂດຍ. ເອົາແຄມທາງນີ້ເລີຍວ່າຕິ. ໂດຍ. ໃຊ້ພາລະບ່າວໄປເບິ່ງດູຫາ ເພິ່ນຂຸດນ້ຳສ້າງວ່າຊັ້ນພີ່ນ້ອງ. ເບິ່ງ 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 ໄປເບິ່ງກ່ອນ. ເຢັນແທ້ໆເນາະ. ເບິ່ງດູຫາ ຂຸດເລິກເຕີບບໍ່ນະ? ຮະ? ຫາກະ 3-4 ແມັດ ຫາກະ 4 ແມັດ. ມີນ້ຳເຊີຍນີ້ເນາະ. 3 ແມັດ ຫາກະ 3 ແມັດ ຂຸດໄດ້ 3 ແມັດບໍ່? ໂດຍ. ເຮີ້ຍ ຍັງບໍ່ພໍບໍ່ດິນສົງການບັກຫຳ? ໂດຍ. ຍັງຢູ່ ເຢັນບໍ່? ປາດໂທ້ ພໍ່ເຈົ້າໄປໃສລະ? ພໍ່ໄປຂາຍລົດແລ້ວ. ຮະ? ພໍ່ໄປຂາຍລົດ. ລົດໃຜນະ? ລົດເພິ່ນຊື້ແລ້ວເພິ່ນຂາຍຕໍ່. ໂອ້ ຫ້ວຍ ພໍ່ຄ້າຂາຍລົດຕົວນີ້. ແມ່ນ. ຄັກແລ້ວຊັ້ນດຽວນີ້. ປາດໂທ້ ເບິ່ງຢູ່ຫ່າງໆກ່ອນພີ່ນ້ອງ ຢ້ານໂທລະສັບຕົກເດ້. 3 ແມັດຊັ້ນບໍ່ເຈົ້າເວົ້ານະ? ໂດຍ. ຄວາມເລິກເພິ່ນນັ້ນໃດ? ໂດຍ ກໍຊິຮອດ 4 ແມັດ. ນ້ຳອອກເຊີຍເນາະ. ໂດຍ. ອອກແຕ່ຍັງບໍ່ຫຼາຍເທື່ອ ອັນນັ້ນຍັງຊິຂຸດອີກນີ້. ແຕ່ກ່ອນຍັງບໍ່ມີນ້ຳວ່າ ບໍ່? ແມັດໜຶ່ງ 3 ແສນ ແລ້ວດຽວນີ້ມີນ້ຳແລ້ວ ຜູ້ຂຸດວ່າ ເອົ້າ ແມັດ 5 ແສນເດ້. ເຂົາວ່າບໍ່ໄຫວແລ້ວ ຄັນແມັດ 5 ແສນ ເຮົາຊິຫາສ້າງໃໝ່ເດ້. ບໍ່? ຄັນແມັດ 5 ແສນ. ອ້າວ ໂອເຄ ຊັ້ນບາດນີ້ໂຈະກ່ອນ ທັງບໍ່ນີ້ມາ ທັງອ້າຍແຫຼ້ເພິ່ນມາຮອດພໍດີບາດນີ້ເນາະ. ເອົາ ສະບາຍດີເດີອ້າຍເດີ ສະບາຍດີ. ແຕ່ເຊົ້າພຸ້ນ. ຮະ? ມາລະເຊົ້າຢູ່ພີ້ແຕ່ເຊົ້າ. ເຈົ້າມາເທື່ອໜຶ່ງແລ້ວບໍ່? ແມ່ນ. ແຕ່ເມື່ອກີ້ ມາເທື່ອໜຶ່ງແລ້ວ. ກໍເລີຍ ທາງເຮົາກໍຫາກໍອອກມາອ້າຍ. ໂທຫານ້ອງບໍ່ໄດ້ ຈຳໂທຫາອາຈານອີກ. ແມ່ນບໍ່? ແມ່ນ. ເອົ້າ ເບີເຮົາມັນໂທບໍ່ຕິດຊັ້ນບໍ່? ບໍ່ຕິດ. ຫ້ວຍ ໂທຫາອາຈານອີກວ່າຢູ່ນຳກັນວ່າກັບບ່າວຕູນ ຢູ່ນຳກັນນີ້ແຫຼະ ມາຈະລົມນຳເພິ່ນນະ. ບໍ່ວ່າເດີ ເຫັນວ່າກໍໄດ້ເນາະ ແຕ່ວ່າ ຫາມາ ຫາມາຮອດມື້ວານນີ້ແຫຼະ. ໂດຍ. ຈົນມາຮອດມື້ວານນີ້. ຫ້ວຍ ເອົາໃໝ່ເບິ່ງດູອ້າຍ ລອງໂທໃໝ່ເບິ່ງດູ. ໂທແລ້ວ. ໂທ ຫຼືວ່າມັນບໍ່ມີສັນຍານບໍ່? ວ່າແລ້ວ. ຫາກເຫັນຢູ່ນີ້ ມັນແຈ້ງເຕືອນຂຶ້ນມາຢູ່ນີ້. ນີ້ໂທແລ້ວ. ເອົາໂທ ໂທເຂົ້າມາເບິ່ງ. ໂທແຕ່ໂດນ ບໍ່ໄດ້. ບ້າ ໄດ້ແລ້ວ. ຫັ້ນ ນີ້ໆ ແມ່ນແລ້ວຫວາ? ແມ່ນ. ເອີ ເຮົາກໍໂທເມື່ອກີ້ນີ້. ບໍ່ ຢ້ານຊ່ວງທີ່ມັນບໍ່ມີສັນຍານວ່າຈັກໄງ. ໂທຫາອາຈານອີກ. ນັ້ນລະ ເບີເຮົານີ້ແຫຼະ ທີ່ເຮົາໃຊ້ຢູ່ນະປັດຈຸບັນນີ້ ແມ່ນເບີນີ້. ວ່າມາລອບໜຶ່ງແລ້ວເນາະ ມື້ເຊົ້ານີ້ເນາະ. ມາຊ່ວງຈັກໂມງຫັ້ນນະ? 9 ໂມງ. 9 ໂມງ. ພໍດີອັນເຮົາກໍຫາກະຊື້ເຄື່ອງຊື້ຂອງ ຫາກອອກມາຮອດນີ້ເຮົາກໍໄດ້. ມັນເປັນແນວໃດກໍ ອັນຄົນຢູ່ທາງບ້ານນັ້ນ? ຢູ່ໃນບ້ານນີ້. ແມ່ນ. ເພິ່ນເປັນຫຍັງນະ? ເສຍເລີຍ. ເພິ່ນເສຍ. ແມ່ນ. ຍາດ ຄົນຢູ່ບ້ານເຮົານີ້ເສຍ. ຫາກໍໄປຟັງມື້ກີ້ນີ້ ຂ້ອຍຫາກໍເມືອແຕ່ໄປຟັງ. ບໍ່? ເຮົາຈະເຮັດວຽກເຮັດຫຍັງກໍບໍ່ຄືວ່າຢູ່ທຸກວັນນັດວັນທີ 18 ຢູ່ ແຕ່ວ່າເຮົາກໍນັ້ນແຫຼະ. ເພິ່ນເຖົ້າຕາຍກໍຕາຍຜູ້ດຽວ. ແມ່ນ. ຮະ? ຕາຍກໍຕາຍຜູ້ດຽວ. ເອົ້າ ແນວໃດຈັ່ງວ່າແນວນັ້ນລະ? ກໍຕາຍຜູ້ດຽວ ເມຍໄປຫຼິ້ນເສີຍ. ໂອ້ຍ ຍາດຕິພີ່ນ້ອງເພິ່ນເດ້ຊັ້ນ? ຍາດຕິພີ່ນ້ອງເອີ້ນແລ້ວເມຍ ເມຍວ່າຂີ້ຕົວະອີກ. ບັດສຸດທ້າຍໄປເອີ້ນເມຍ. ມາພີ້ ມາພີ້ ມາເບິ່ງນຳອ້າຍລະກ່ອນ. ນີ້ຢູ່ເຮືອນນີ້. ຮະ? ໂອເຄອ້າຍ ມາ ລົບ. ລຸງນວດວ່າຢາກໄດ້ 3 ແມັດ 5 ແຕ່ວ່າຢ້ານມັນໂຍກໄປບໍ່ ມັນຕໍ່ບໍ່ 3 ແມັດ. ປະມານ 3 ແມັດ. ມາໃນເຈົ້າ. 3 ແມັດເດ້. ມາໃນເຈົ້າ. 3 ແມັດ. ຮອດໃສນະອ້າຍ? ອັນລະ ອັນບ່າວຫານະ. ໂອເຄ ສາມ ສີ່ ປະມານນີ້. ແມ່ນ. 3 ແມັດບໍ່? ແມ່ນ. ອໍ ຄືວ່າ 3 ແມັດ 5 ພີ້. 3 ແມັດ 5 ມັນຊິຕົກພີ້. ແມ່ນ ມັນກໍເວລາເຮົາໃສ່ຊີຍົວໃສ່ຫຍັງມັນກໍອັນນັ້ນ ຢ້ານ ມັນເອັນ. ແມ່ນ. ມັນຍາວໂພດຕິ. ມັນບໍ່ງາມເລີຍ ຊ່ຳນັ້ນ 3 ແມັດປາຍ. ເອີ 3 ແມັດເອົາ. 3 ແມັດບໍ່? 3 ແມັດກໍເກີນໄວ້ເດ້ ຮອດພຸ້ນ. ພໍດີເລີຍເນາະ ລົງມານີ້ ເພື່ອຄອນເພື່ອຫຍັງມັນເນາະ. ອອກອີກ. ຊິຕົກປະມານນີ້ ໄປຫັ້ນ. ແລະ ທາງລຸງໜວດລາວວ່າແນວໃດຊະ? ເຈົ້າໄດ້ລົມນຳເພິ່ນຢູ່ບໍ່? ຍັງບໍ່ໄດ້ລົມຢູ່. ຍັງບໍ່ໄດ້ລົມນຳລຸງໜວດ. 3 ແມັດນີ້ກໍບໍ່ເຖິງກັບວ່າຫ້ອມດອກເນາະ. ໂອ້ຍ ຫ້ອມຫຍັງເດ້ 3 ແມັດ. ກວ້າງບໍ່ກວ້າງເນາະ ພີ່ ຕົກພີ່ ຫ້ອງຕົວນັ້ນເດ້ ກວ້າງຫ້ອງຕົວນັ້ນອີກເນາະ. 3 ແມັດເລີຍ ເອົາໄງ ໂດຍ ຈັກຊິຮອດຫຼືບໍ່ ເຮັດເຮືອນນ້ອງນ້ຳກໍເຮັດ 3 ແມັດເຕັມເລີຍ. ຈັກຊິຮອດຫຼືບໍ່ ບໍ່ຈັກ. 3 ແມັດວ່າມັນ 3 ແມັດ 50 ມັນກໍແມ່ນຢູ່ພີ່ນ້ອງ. ຖ້າວ່າ 3 ແມັດ 50 ນີ້ຊິຕົກພີ້ເນາະ. ນີ້ແມ່ນເລີຍ ຕົກພີ້ນີ້ມັນກໍມັນຊິຍື່ນ ນີ້ຮອດພຸ້ນ ໄມ້ມີແຕ່ແມ່ 5 ຄູນ 10 ຢູ່ເດ້ ໄມ້ນະ. ແມ່ນ. ນັ້ນອາຈານມັນ ໂດຍ ມັນອຽງມັນ ເອົາ 3 ແມັດຊະ ມັນກໍບໍ່ໄດ້ແຄບປານໃດດອກ. ໂດຍ 3 ແມັດນີ້ຊິຢູ່ປະມານນີ້ ປະມານນີ້ 3 ແມັດ. ຍິງນະ ປະຕູກະມຸຍອັນກັນສະຫຼັບສະຫຼັບ ຄືວ່າອັນນີ້ດຳຕັ້ງປິງກະມຸຍສະຫຼັບເລີຍ. ແມັດໜຶ່ງກໍຊິຢູ່ລາວໆນີ້ແຫຼະເນາະ. ແມ່ນເລີຍ ສະຫຼັບແມັດ ປະມານນີ້ ຕີໄປໂລດ ເອົາແມັດໜຶ່ງ ເອົານີ້ ໜຶ່ງ ໜຶ່ງ ສອງ ສອງນີ້ ສາມ 3 ແມັດປາຍກັນ. ໜຶ່ງ ສອງ ມາແລ້ວ ຫ້ອງນ້ຳນີ້ເຂົາ ນ້ອງພໍ່ເພິ່ນເວົ້າມື້ເຊົ້ານີ້ຈະໄດ້ 2 ຄູນ 3 ຫ້ອງນ້ຳນະ. ກວ້າງກະຢາເຮືອນຄົວນີ້ນະ ເພິ່ນຢາກໄດ້ນະ. ແຕ່ເຮົາລົມກັບລຸງໜວດວ່າແບ່ງເຄິ່ງເລີຍຫ້ອງນີ້. ຫ້ອງໜຶ່ງມີແຕ່ຫ້ອງນ້ຳ ຫ້ອງໜຶ່ງເຮືອນຄົວ. ໂດຍ ແຕ່ພໍ່ເພິ່ນວ່າບໍ່ເອົາແບບນັ້ນ ຂ້ອຍຈະລົມເອງນຳທີມງານ ວ່າຈະໄດ້ 2 ຄູນ 3 ທັງກວ້າງມັນ 3 ແມັດ ຍາວນີ້ 3 ແມັດ ຍາວນີ້ 2 ແມັດ 2 ຄູນ 3 ຈະໄດ້ນະ ເພາະເພິ່ນເວົ້າມື້ເຊົ້ານີ້. ທາງພໍ່ນ້ອງໄຊນະ ຊິເວົ້າງ່າຍໆນີ້ ລາວຢາກເນັ້ນຫ້ອງຄົວ ຫ້ອງຄົວໄດ້ກວ້າງ ຢາກໄດ້ຫ້ອງຄົວກວ້າງກວ່າ ໄວ້ຫຍັງ ຕົວນັ້ນ. ຫ້ອງນ້ຳນີ້ມີແຕ່ 2 ຄູນ 3 ກໍໄດ້. ໄອ້ໄວ້ດາວຽກບໍ່ 3 ແມັດ 3 ຄູນ 3 ຕົວນັ້ນກໍ 3 ຄູນ 3 ເນື້ອປັກທີ່ບໍ່ໄລ່ ໄດ້ຕົວນັ້ນ 2 ຄູນ 3 ນີ້ແຫຼະ. ແລ້ວແຕ່ເພິ່ນເນາະ ກໍໄດ້ ຊິເປັນຫຍັງ ຖ້າວ່າຊິມາເນັ້ນເຮືອນຄົວໃຫ້ມັນກວ້າງ ເຮືອນຄົວໃຫ້ມັນກວ້າງ ແລະເອົາຫ້ອງນ້ຳລົດຂະໜາດລົງ ກໍໄດ້ຄືກັນ ບໍ່ຍາກດອກ. ກໍຈະລົງຕື່ມແບບວ່າຈະລົງຕື່ມແບບນີ້ ເຮົາລາວເວົ້າກັບລຸງໜວດມື້ນັ້ນ ຈະມີແຕ່ເຮືອນຄົວນີ້ໃສ່ຝາເຊລາເນາະ. ໂດຍ ແຕ່ພໍ່ເພິ່ນບັດຊິໃຫ້ກໍ່ຂຶ້ນແມັດໜຶ່ງ. ນັ້ນວ່າຊິລົມຕື່ມນຳທີມງານຢູ່ໃດ ເພິ່ນວ່າເຮົາລົມມື້ນັ້ນວ່າມີແຕ່ຄວາມໜາເທກໍສ່ຳນີ້ລະ ເພິ່ນວ່າ ຄວາມໜາ ຄວາມໜາເທກໍສ່ຳນີ້. ໃສ່ຝາເຊລາ ບັດນີ້ເພິ່ນຈະໄດ້ຈະກໍ່ເດ້ ຢ້ານຝົນຟ້າຝົນຫຍັງ ຢ້ານນັ້ນເດ້. ໂດຍ ເພິ່ນກໍ່ອີກແມັດໜຶ່ງ ສະເພາະເຮືອນຄົວນີ້ນະ ການນັ້ນໃສ່ຝາເຊລາ. ອໍ ຊິເວົ້າງ່າຍໆນີ້ ກໍ່ຂຶ້ນມາ ແມ່ນ ຈາກພື້ນດິນຂຶ້ນມາ ແມັດໜຶ່ງ ແມັດໜຶ່ງ ຕໍ່ຈາກຫັ້ນລະແມ່ນໃສ່ຝາໂຊລາເບິດເລີຍ. ເພິ່ນວ່າ ອໍ ເຮົາລົມກັບນັ້ນ ເຮົາເທສ່ຳນີ້ ໜາສ່ຳນີ້ ເຮົາໃສ່ຝາໂຊລາເລີຍ ລົມກັບລຸງໜວດ ເພິ່ນນີ້ ເພາະເພິ່ນເວົ້ານຳ ຂ້ອຍລົມເນາະ ທີມງານ ແລ້ວເຮົາກໍຈະລົມຕື່ມຫຍັງ. ພໍດີທາງບ່າວຕູນກໍ ທາງລຸງໜວດລາວກໍບໍ່ໃຫ້ຂໍ້ມູນລາຍລະອຽດປານໃດນະ ພີ່ນ້ອງ ກໍໄດ້ ທາງບ່າວຕູນກໍຢາກງົງແດ່ໜ້ອຍໜຶ່ງ ກໍບໍ່ມີຄວາມສາມາດມາເຮັດແດ່ ຢາກລົມກ່ອນວ່າ ຈິງກ່ອນຈັ່ງມາເຮັດ. ໂດຍ ແລະບັດນີ້ທາງອ້າຍວ່າຈັ່ງໃດຊະ? ແຕ່ກໍສຸດແລ້ວແຕ່ທີມງານວ່າໄດ້ໃຫ້ກໍ່ ຄືວ່າ ບໍ່ກໍ່ ຄືເວົ້າກັບລຸງໜວດກໍສຳຄັນນັ້ນແຫຼະ. ເກົ່ານັ້ນແຫຼະ ກໍມີແຕ່ວ່າເອົາຕາມນັ້ນແຫຼະ ຕາມທີ່ເພິ່ນວ່ານັ້ນແຫຼະ ກໍ່ຂຶ້ນແມັດໜຶ່ງ ແມັດໜຶ່ງ ພໍ່ເພິ່ນເວົ້າ ແມັດໜຶ່ງ ແລ້ວກໍເຫຼືອຈາກຫັ້ນກໍໃສ່ໄມ້ຝາໂຊລາເລີຍ. ໄດ້ຄືກັນ ໄດ້ຄືກັນ ເພາະວ່າກໍດີຕົງທີ່ວ່ານີ້ແຫຼະ ກະເບື້ອງນັ້ນບໍ່ໄດ້ຕິດ ເພິ່ນເວົ້າ ວ່າມັນນັ້ນບໍ່ໄດ້ຕິດກະໂຫຼຕິດຫຍັງ ມີແຕ່ໂບກຊື່. ໂດຍ ສີກໍບໍ່ໄດ້ທາ ອາລົມມື້ນັ້ນເດ້. ມັນກະຊິຕາມນັ້ນແຫຼະ ເພາະວ່າຕາກະໂຫຼນີ້ຍາກຢູ່ດອກ ເພາະວ່າມັນຍັງບໍ່ມີງົບຫັ້ນນະອ້າຍ ມີແຕ່ວ່າເອົາສ່ຳທີ່ເຮົາມີກ່ອນນັ້ນແຫຼະ. ແລ້ວບັດນີ້ເຮົາຢາກຖາມພວກໄມ້ພວກຫຍັງ ມາເຂົ້າມາໂຮມພີ້ ເຂົ້າມາໂຮມກ່ອນ. ເຮົາຢາກຖາມພວກໄມ້ພວກຫຍັງແດ່ ອັນໄມ້ນະ ອັນຕ້ອງໃຊ້ໄມ້ຫຍັງແດ່ ແລ້ວມີຈັກໂຕ? ໃສ່ 5 ກັບ 10 ໝົດເລີຍ. ມີຈັກໂຕທັງເບິດ? ຈົດໃຫ້ເຮົານີ້ກໍໄດ້ໄປລະ. ຂຶ້ນໄປເອົາອັນນັ້ນໄປນະ ຂຶ້ນເອົາປຶ້ມກັບມິກໄມ້ອ້າຍນີ້ໄປ. ດຽວໃຫ້ລາວຈົດໄວ້ໃຫ້ ແລະໄມ້ເກົ່າມີຈັກເສັ້ນ ແລ້ວຈັ່ງຊິໄດ້ຄຳນວນ ສັ່ງມາຖືກຫັ້ນນະ ເພາະວ່າທາງລຸງໜວດກໍຍັງບໍ່ທັນໄດ້ຂຶ້ນມາຊ້ຳ. ຢູ່ນີ້ຫ້າໂຕ ໄດ້ ຊິໃຊ້ຫຍັງແດ່ໄດ້ນີ້? ໃສ່ເສັ້ນໃສ່ນັ້ນແຫຼະ ໃສ່ຜ້າ. ອໍ ໃຫ້ຄຳນວນເບິ່ງກ່ອນກໍໄດ້ ດຽວຊິໄດ້ບອກທາງລຸງໜວດໃຫ້ເພິ່ນສັ່ງເລີຍ ເພາະວ່າງົບຢູ່ນຳລຸງໜວດເລື່ອງຂອງເລື່ອງນະ. ດຽວໃຫ້ລາວ ອ້າຍລາວຄຳນວນເບິ່ງກ່ອນພີ່ນ້ອງ. ຕ້ອງສັ່ງໄມ້ແຫຼະມາກ່ອນ ຕັ້ງສົງຕັ້ງເສົາແລ້ວ ຂຶ້ນໂຄງຂຶ້ນຫຍັງນີ້ຕ້ອງໄມ້ແຫຼະ. ນ້ອງເອົາມາ 20 ໂຕ ທັງເບິດນະ. ແມ່ນ 20 ເສັ້ນເນາະ. 20 ເສັ້ນ 22 ກໍໄດ້ ເອົາເພີ່ມເຜື່ອເລີຍ ເຜື່ອໄວ້ ເຜື່ອເຮົາຢາກແມ່ນບ່ອນເຮົາຢູ່ຕອກນັ້ນ ເສັ້ນໜຶ່ງ ເສັ້ນໜຶ່ງ. ອໍ 20 ເສັ້ນໂລດ. ເອົາຈົດໄວ້ເຮົາກໍໄດ້ ໄມ້ຫຍັງ? ຈົດ 5 ຄູນ 10 ຈົດໄວ້ເຮົາໂລດ ດຽວຊິໄດ້ອັນນັ້ນ. ເອົາ 5 ແມັດເດີ. 5 ແມັດບໍ່? ຄູນອັນນັ້ນມາໂລດ. ຈຳນວນ 22 ເລີຍເນາະ. 22 ຊະ ເຜື່ອໄວ້. ເຜື່ອໄວ້. ກັນໄວ້. 22 ດຽວມັນບໍ່ພໍແລ້ວມັນຊິຍາກອີກ. 5 ຄູນ 10. ໄມ້ 5 ຄູນ 10 ເນາະ. 5 ແມັດເລີຍເດີ. ຄວາມຍາວ ຄວາມຍາວ 5 ແມັດ. 5 ຄູນ 10 5 ແມັດ ຈຳນວນ 22 ໂຕພໍ. ໂອເຄ ມາ ເອົາມາໃຫ້ເຮົາ ເພາະວ່າ ຈັກຊິແມ່ນຊິເບິດຈັກລ້ານເນາະ ອັນນີ້ເນາະ. ໂອ້ຍ ພີ່ນ້ອງເອີຍ ທາງລຸງໜວດເພິ່ນຍັງບໍ່ໄດ້ຂຶ້ນມາຊ້ຳ. ຖ້າສົມມຸດວ່າໄມ້ມານຳຫຼັງນີ້ ມື້ອື່ນນີ້ ສົມມຸດວ່າອ້າຍມານີ້ ຊິດຳເນີນການຕົວໃດກ່ອນຕໍ່? ຕັ້ງເສົາ. ຕັ້ງເສົາກ່ອນເນາະ. ມີແຕ່ກ່ອນຈັ່ງນີ້. ອໍ ຫ້ອງນ້ຳກ່ອນກໍໄດ້. ເປັນເຮັດສ່ວນນັ້ນໄປກ່ອນເນາະ. ແມ່ນ. ສາມໄມ້ມາເນາະ. ເພາະວ່າດຽວເຮົາຊິໄດ້ໂທຖາມເບິ່ງກ່ອນນີ້. ດຽວຊິລົມກັບລຸງໜວດອີກຄັ້ງໜຶ່ງ. ດຽວລົມກັບເພິ່ນອີກຄັ້ງໜຶ່ງ ວ່າຊິຖາມວ່າງົບນຳເພິ່ນນະມີເທົ່າໃດ ນະຕອນນີ້ຫັ້ນນະ. ເພາະວ່າແທ້ຈິງມັນແລ້ວນີ້ຕ້ອງສັ່ງມາແຕ່ກ່ອນພຸ້ນພວກໄມ້ ແຕ່ວ່າກໍດຽວຖາມເບິ່ງອີກເທື່ອໜຶ່ງພີ່ນ້ອງ. ມີແຕ່ວ່າມື້ອື່ນໜ້ອຍເນາະ. ແມ່ນ. ທາງອ້າຍມາດຳເນີນການ ດຳເນີນການກັບເຮົາຢາກ ບໍ່ແມ່ນເວົ້າຫຼາຍຂັ້ນຕອນດອກເລື່ອງລາຄານີ້ນະ. ແຕ່ເຮົາເວົ້າຕອນນັ້ນແຫຼະ ບໍ່ແມ່ນແບບນີ້ ຕອນນີ້ລະມີແຜນມັນປ່ຽນໃໝ່ອີກ ຂໍອີກເລີຍ ທາງເຮືອນຄົວເລີຍ. ຕອນລຸງໜວດລົມກັບເຈົ້າຕອນນັ້ນນີ້ ເພິ່ນລົມຫຍັງແດ່ຊະ? ອໍ ເຮົາມີແຕ່ເທແບບນີ້ແຫຼະ ຄັນຫ້ອງນ້ຳກັບຄັນເຮືອນຄົວ. ພາເຊລາເບື້ອງເຮືອນຄົວ ນັ້ນລະກໍກະບົກ ກະໂລກະບໍ່ໄດ້ຕິດ. ເລີ່ມລາຄາເທົ່າໃດ ວ່າ 10 ລ້ານ. 11 ເພິ່ນຂໍໄດ້ 10 ລ້ານໄດ້ບໍ່? ໄດ້ວ່າ. ເພິ່ນກໍຍັງວ່າຍັງລົມນຳບ່າວຕູນກັບລຸງເຮີມ ມີຫຍັງກໍເຮົາແຈ້ງໃໝ່. ນັ້ນເພິ່ນວ່າ ແລ້ວສຸດທ້າຍນັ້ນບ່າວໂທຫາລະ ນ້ອງໂທຫາຄືວ່າ ໄດ້ບໍ່? ຈຳນັ້ນມື້ວັນທີໃດແດ່ ຈະລົງເຮັດນະ ຢ່າຮັບປາກນະ ວ່າມື້ທີ 18 ເດີ. ໂດຍ. ແມ່ນ ກ່ອນເຮົາຊິລົງ ແມ່ນລະ ກ່ອນເຮົາຊິລົງບ້ານ ເຮົານີ້ແຫຼະເປັນຄົນໂທ. 18 ໂດຍ 18 ມື້ນີ້ມີບັນຫາຢູ່ບ້ານນີ້ ເຮົາກໍມີຄົນມາເຮັດ. ບໍ່ເປັນຫຍັງ ບໍ່ເປັນຫຍັງ ມື້ອື່ນກໍໄດ້ ລໍຖ້າຢູ່ພີ້. ໂດຍ. ໃຫ້ທີມງານມາຈຶ່ງລົມກັນໃໝ່. ລົມນຳພໍ່ເພິ່ນມື້ເຊົ້ານີ້ ຖືວ່າທາງນີ້ໃຫ້ກໍ່ອີກເມັດໜຶ່ງອີກ ນັ້ນນະ ຈະລົມແນວໃໝ່ອີກ ວ່າມັນນະ. ບໍ່ ນີ້ໄດ້ ທີແລກນັ້ນ ລົມກັນກັບທາງລຸງໜວດ ເພິ່ນຢາກ ເພິ່ນກໍ່ຂຶ້ນປະມານຈັກແມັດເກາະ ຈັກກ້ອນ? ບໍ່ໄດ້ລົມເລີຍ ທາງນັ້ນມີແຕ່ກໍ່ແຕ່ຫ້ອງນ້ຳນີ້ ກໍ່ແຕ່ຝັ່ງຫ້ອງນ້ຳຫັ້ນ. ຝັ່ງນີ້ລະມີແຕ່ໃສ່ຝາເຊລາ ໃສ່ຝາເຊລາຊື່ໆ. ແລ້ວບັດນີ້ລະ ອັນ ທາງພໍ່ນ້ອງໄຊບໍ່? ແມ່ນ. ແລ້ວເພິ່ນວ່າຢາກໃຫ້ກໍ່ຂຶ້ນແມັດໜຶ່ງ. ແມ່ນ. ແລະທີ່ເຫຼືອລະໃຊ້ຝາໂຊລາ. ແມ່ນ. ແຕ່ບັດນີ້ທາງອ້າຍນັ້ນຢາກຂໍເພີ່ມຄ່າແຮງ ເຈົ້າ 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 ປະມານນັ້ນ. ເພິ່ນວ່າບໍ່ໄດ້ ຄືອ້າຍນ້ອງວ່າ ເຈົ້າ ເອົາແບບນັ້ນແບບນັ້ນ ແບບນີ້ ເຮັດໄປປ່ຽນຕະຫຼອດ. ອ້າຍໄວ ອ້າຍແພງເຈົ້າ ໄດ້ເງິນພິເສດ ມັນບໍ່ຢາກແບບນັ້ນນະ. ໃຫ້ນ້ອງຜູ້ເຂົ້າໃຈກັນ. ເອີ ອ້າຍບໍ່ມັກຂອງ ອ້າຍໄວ ອ້າຍໄວ ເວົ້າຕອນນັ້ນແບບນີ້ ເຫັນມາເວົ້າແບບນີ້ ແບບປ່ຽນແບບນີ້ ຖືວ່າເຮົາຕ້ອງມີພິເສດບໍ່ ບໍ່ຢາກແບບນັ້ນ. ເຫັນປັນກັນເງິນປັນຫຍັງລະ ເຮົາເປັນຫົວໜ້າທີມຮັບເໝົາຮັບຫຍັງ ເຮົາກໍບໍ່ລື່ນເຂົາ ປັນກັນເຄິ່ງເລີຍ ສະບາຍ. ຜູ້ໃດກໍມີແຮງມີຫຍັງ ເຮັດງານກໍມ່ວນໜ້ອຍເນາະ. ມ່ວນ. ນີ້ກໍມາຄອບວານນີ້ ສອງຄົນມາຄອບຄາວຽກ ມີຄົນເພີ່ມອີກ. ເຫັນຄົນໃໝ່ອີກມາເພີ່ມຜູ້ໜຶ່ງ. ຢາກເຂົ້າມາໃນທີມງານອ້າຍຫັ້ນບໍ່? ແມ່ນ ຜູ້ໜຶ່ງແລະສອງຄົນລະຄາວຽກ ເພິ່ນຄິດກັບນາຍບ້ານນັ້ນ. ປູກກ້ວຍ ເຮົາກໍບໍ່ເປັນຫຍັງ ຊື້ເບຍຊື້ຫຍັງມາຄອບມາ ບໍ່ເປັນຫຍັງ ເພິ່ນຊື້ເບຍຊື້ຫຍັງກໍໄດ້ ແຕ່ວ່າກໍເລີຍວ່າຄ່າວຽກຄ່າຫຍັງລະບອກໂລດ ວ່າແຈ້ງໂລດ. ອ້າຍໄວ ອ້າຍແພງ ຈ່ອຍເລີຍ ຈ່ອຍເລີຍ. ອຸ້ຍ ຊ່າງເບິ່ງນະພີ່ນ້ອງ ດິນໄປຊ່າງອີກອັນນັ້ນ. ພໍແລ້ວວ່າ. ເອົ້າ ໂຄດລັອກອັນນັ້ນ ຮຽບຮ້ອຍ. ເນາະ ໂອ້ ເຕັມໆ. ໂອ້ຍ ເອົາດິນໄປຊະເນາະ. ແລ້ວບັດນີ້ຖ້າສົມມຸດວ່າເອົາຕາມທີ່ເວົ້ານີ້ ສົມມຸດວ່າອ້າຍຂໍເພີ່ມນີ້ ຊິຂໍນຳເທົ່າໃດ? ອັນນີ້ຖາມເບິ່ງ ເຮົາກະຊິໄດ້ຮູ້ໄປນຳກັນຫັ້ນນະ. ຂໍເພີ່ມສາມ ຄືນນີ້ຂໍເຮັດຫ້ອງນ້ຳເຮືອນປູນາກໍເບິ່ງ ມີແຕ່ໄດ້ຜູ້ລະຫຼານ. ຖ້າສົມມຸດວ່າ 10 ປາຍພຸ້ນເຮັດ ກໍ່ຂຶ້ນມາແມັດໜຶ່ງ ແລ້ວອ້າຍຢາກຂໍເພີ່ມອີກ 3 ລ້ານ ພໍດີລວມເປັນ 13. 13. ເອົາ ອັນນີ້ກໍບໍ່ແມ່ນວ່າເວົ້າດອກພີ່ນ້ອງ ມັນ ຖ້າສົມມຸດວ່າມັນມີມາ ເຮົາກໍໄດ້ຢູ່ອ້າຍ ແຕ່ວ່າຖ້າວ່າມັນບໍ່ມີນີ້ກໍແມ່ນເອົາຕາມນັ້ນແຫຼະ ເພາະວ່າງົບ ຕົວເກົ່ານັ້ນແຫຼະ. ແມ່ນ ຊ່ຳເກົ່າ. ຊ່ຳເກົ່າ ແບບຕົວເກົ່າເລີຍ. ເຮົາກໍບໍ່ຂໍກັນອີກ. ແມ່ນ ເພາະວ່າມັນງົບເຮົາມັນມີຈຳກັດຫັ້ນນະ. ເລື່ອງຂອງເລື່ອງຫັ້ນນະ. ຕົວວ່າເທົ່າໃດ? 3 ລ້ານ ບໍ່ມີ ບໍ່ມີແລ້ວກໍແລ້ວແຫຼະ. ເອົາແບບເກົ່າກໍໄດ້. ພໍດີ ແຕ່ວ່າເລື່ອງຫ້ອງນ້ຳ ເພິ່ນຢາກຫຍໍ້ເຂົ້າອີກເນາະ. ທີແລກວ່າຊິຫານເຄິ່ງນີ້ພີ່ນ້ອງ ຫານເຄິ່ງ ຫ້ອງໜຶ່ງນະເປັນຫ້ອງນ້ຳ ອີກຫ້ອງໜຶ່ງເປັນຫ້ອງຄົວ. ແຕ່ວ່າທາງບ່າວບຸນຄົງວ່າຢາກຂໍພື້ນທີ່ທາງຫ້ອງຄົວນີ້ ຢາກໃຫ້ມັນໂລ່ງໆແດ່ໜ້ອຍໜຶ່ງ ໃຫ້ມັນກວ້າງນະ. 2 ຄູນ 3. ແລະບັດນີ້ຫຍັບຂະໜາດເຂົ້າໄປຫ້ອງນ້ຳນະ ໃຫ້ມັນຮອມແດ່ໜ້ອຍໜຶ່ງ ເພາະວ່າບໍ່ໄດ້ເນັ້ນພໍປານໃດຫັ້ນນະ ມີແຕ່ເອົາເນັ້ນເຮືອນຄົວ ໃຫ້ມັນກວ້າງເນາະ. ເອົາແນວນັ້ນກໍໄດ້ຄືກັນ. ຂະໜາດອ້າຍ ດື້ຫັກເລີຍກໍໄດ້. 3 ຄູນ 6 ຕະຫຼອດ ເຫັນ ຫຼືເຮັດຫ້ອງສະເໝີກັນກໍສ່ຳກັນນັ້ນແຫຼະ. 3 ຄູນ 6 ນີ້ນະ. ໂດຍ. ອາດຈະໄດ້ຫ້ອງຕົວນັ້ນກໍ 2 ແມັດ ແຕ່ຕົວນີ້ກໍລື່ນອີກ ຕ້ອງໄດ້ເຮັດ 3 ຄູນ 6 ຄືເກົ່າ. ເອົາແນວນັ້ນກໍໄດ້ແຫຼະອ້າຍ ບໍ່ເປັນຫຍັງ ອີງຕາມເພິ່ນນັ້ນແຫຼະ ເພິ່ນຢາກໄດ້ຂະໜາດຊ່ຳໃດ. ສົມມຸດວ່າເພິ່ນເນັ້ນທາງນີ້ແຮງ ເຮົາກໍເອົາເຮືອນຄົວນີ້ກໍໂອເຄນະ ເພື່ອໄວ້ໃສ່ຕູ້ກັບຜົງກັບເຂົ້າໄດ້ຄືກັນ. ບໍ່ຍາກດອກ. ແມ່ນຫຍັງລະ? ຖາມວ່າໂທລະສັບນີ້ຄືໂທລະສັບອາຈານລາວບໍ່? ຂອງບ່າວນີ້ ຄືນະ. ຄືກັນບໍ່? ໂທລະສັບຄືກັນນະ. ຄືຢູ່ ບັດເຄື່ອງ ຕົວເຄື່ອງມັນຄື ເຄື່ອງມັນບໍ່ຄືກໍບໍ່ຄື. ລາຄາມັນກໍແຕກຕ່າງກັນເນາະ. ເອົາ ຊັ້ນມີແຕ່ວ່າ ອັນ ມື້ອື່ນເນາະ ຄຳວ່າຈັ່ງຊັ້ນກໍໄດ້ລົງຕາມແຜນນີ້ລະ. ຄຳວ່າ ມີແຮງຕ້ອງມີໜ້າລົດຢູ່. ໂດຍ ເລີ່ມດຳເນີນການໂລດ. ປະສົບການເຮົາກໍຕ້ອງໂທແຈ້ງທີມງານອີກ. ໂດຍ ໂດຍ ເພາະວ່າພໍດີລະ ດຽວທາງເຮົາຊິໂທໄປຖາມທາງລຸງໜວດກ່ອນນີ້. ຈຳນວນທີ່ວ່າໄມ້ທີ່ຕ້ອງການນີ້ 5 ຄູນ 10 ນີ້ 22 ໂຕ ປະມານ 22 ໂຕເນາະ. 5 ແມັດ. ຄວາມຍາວ 5 ແມັດ. ມາສັ່ງມາ 22 ໂຕນີ້ແມ່ນຄົບ ຄົບ ເນາະ ໃນສ່ວນນີ້. ແຕ່ບໍ່ຮູ້ວ່າຊິເຫຼືອເທົ່າໃດແລ້ວນຳລຸງໜວດນີ້. ໂອ້ຍ ພີ່ນ້ອງ ເພາະວ່າ ທາງບໍ່ຕູນຄືແຈ້ງຫັ້ນແຫຼະ ເພາະວ່າມັນກະມີແຕ່ຄ່າຊ່າງຊື່ໆ ເຮົາກັບລຸງເຮີມນະ ແຄ່ນັ້ນແຫຼະ ເພາະວ່າລອບກ່ອນທາງລຸງໜວດວ່າຊິຮັບເປັນອຸປະກອນວ່າຊັ້ນ ອຸປະກອນນີ້ຂ້ອຍຊິຮັບເບິດວ່າຊັ້ນຫັ້ນນະ ທາງບໍ່ຕູນກໍໄດ້ບໍ່ຢາກ ຊິວ່າຈັ່ງໃດ ມີແຕ່ວ່າລໍໃຫ້ທາງລຸງໜວດຂຶ້ນມາ ຫຼືທາງບໍ່ຕູນຊິໂທໄປຖາມເບິ່ງກ່ອນ ດຽວຊິໄດ້ຄຳຕອບ ຊິໄດ້ຮູ້ນຳກັນຫັ້ນນະອ້າຍ ມີແຕ່ວ່າຕາມນັ້ນເນາະອ້າຍເນາະ ຖ້າວ່າຈັ່ງຊັ້ນແລ້ວ ດຽວເຮົາປຶກສາກັບທີມງານເບິ່ງກ່ອນເດີວ່າຊິຈັ່ງໃດ ເລື່ອງຕົວກໍ່ຂຶ້ນຂະໜາດແມັດໜຶ່ງ ຖ້າວ່າມັນບໍ່ມີແລ້ວກະເອົາຕາມແຜນເດີມຫັ້ນແຫຼະ ເກົ່າໆນະ ສ່ຳເກົ່າ ລາຄາຈ້າງກໍສ່ຳເກົ່າຫັ້ນແຫຼະ ເພາະວ່າມັນງົບເຮົາ ເວົ້າເລື່ອງງົບວ່າຊັ້ນຊະ ມັນບໍ່ມີ ມີຈຳກັດນະ ໄດ້ສ່ຳນີ້ກໍຖືວ່າສາທຸແຫຼະເນາະ ເອົາ ມີແຕ່ວ່າຕາມນັ້ນໄດ້ເດີ ຂອບອົກຂອບໃຈຫຼາຍໆ ຢູ່ດີມີແຮງ ມື້ອື່ນເຈີກັນເນາະ ຂອບໃຈ ຂອບໃຈ ເຈົ້າ ຮ້ອນແທ້ໆ ມື້ນີ້ເນາະ ພໍດີລະ ມື້ນີ້ພັກຜ່ອນ ມື້ນີ້ໄປຫຼິ້ນໃສສົງການນັ້ນນະ? ບໍ່ໄດ້ໄປທາງໃດບໍ່? ລາວກໍບໍ່ໄດ້ໄກປານໃດພີ່ນ້ອງເອີຍ ບ້ານລາວຢູ່ນີ້ແຫຼະ ລາວໄທຢູ່ ມັນບໍ່ໄດ້ໄກ ຢູ່ໃນບ້ານນີ້ຊັ້ນບໍ່ ເຈົ້າວ່າຄົນຕາຍນັ້ນ? ຢູ່ນີ້ ເຮືອນຫຼັງນີ້ ໂດຍ ຜົວຕາຍແລ້ວເມຍໄປຫຼິ້ນບໍ່? ເມຍບໍ່ຮູ້ຫຍັງ ບໍ່ຮູ້ວ່າຜົວຕາຍ ອໍ ຜົວເພິ່ນເຈັບປ່ວຍດົນແລ້ວນະ ເຮົາກະບໍ່ຢາກເວົ້າເລື່ອງຄົນຕາມຄົນ ເອົາໆ ແລ້ວກະຢ່າດອກເນາະ ເຮັດໄດ້ສັກ ໂດຍ ເກີດແກ່ເຈັບຕາຍເປັນຂອງທຳມະຊາດນັ້ນແຫຼະເຮີ້ຍ ມັນຊິວ່າຈັ່ງໃດ ຜູ້ຢູ່ກະຊຸ ວິດລະກະວິດເນາະ ໂດຍ ເຮົາວ່າຄັນບໍ່ແມ່ນວ່າສາບແຊ່ງເພິ່ນ ເພິ່ນຢູ່ກະ ເພິ່ນເສຍກະດີແລ້ວ ຄັນຢູ່ມັນຫຍັງຊິກິນກະບໍ່ມີ ກິນຫຍັງກະບໍ່ໄດ້ ທຸກຍາກຄືກັນ ລາວກະໄດ້ເນາະ ຊິກິນຫຍັງກະບໍ່ມີ ຜູ້ເຖົ້າບໍ່? ໂດຍ ແມ່ນຫຍັງຫັ້ນນະ? ຫຼິ້ນຫຍັງ ບໍ່ຢ້ານຕົກບໍ່ນະ? ໂອ້ຍ ເນາະ ຄືຊ່າງຫຼິ້ນແທ້ ຕົກລົງຫັ້ນນະ ພໍແຮງນັ້ນນະ ເບິ່ງອີນາງຢູ່ ຫຼິ້ນແນວບໍ່ຫຼິ້ນເນາະ ຕົກລົງຫັ້ນເອົາອີກແລ້ວ ສົມພໍດີຄົນໄປບໍ່ເປັນແນວນີ້ ມັນຕ້ອງແນວນີ້ໂລດ ນ້ອງແນ່ງ ນ້ອງແນ່ງຢູ່ເນາະເອີຍ ເອີຍ ນັ້ນ ນັ່ງ ນັ່ງ ອ້າຍຢາ ກິນມາບໍ່ໃຫ້ເລີຍນະນາງນະ ກິນແລ້ວ ກິນມາແລ້ວລະ ຮຽບຮ້ອຍແລ້ວເນາະ ມີແຕ່ວ່າຕາມນັ້ນແຫຼະ ທຳນັ້ນກໍໃຫ້ເພິ່ນມາລະ ແມ່ນດຳເນີນການຕາມແຜນນັ້ນແຫຼະ ເພາະວ່າມັນ ທີແລກວ່າຢາກກໍ່ຂຶ້ນແມັດໜຶ່ງ ແລ້ວໃສ່ຝາເຊື້ອລາ ຊິບໍ່? ແລ້ວບັດນີ້ທາງອ້າຍລາວກໍວ່າຢາກຂໍເພີ່ມອີກຫັ້ນນະ ປະຕູນກິນເຂົ້າຢູ່ໃສ? ຢູ່ພຸ້ນ ທ່າໂຂງ ທາງຂຶ້ນມາ ຜູ້ກິນເຝີມາແລ້ວ ຮຽບຮ້ອຍແລ້ວ ຍັງບໍ່ທັນໄດ້ກິນນີ້ ອາຫານເດ້ ມີອາຫານ ໂອ້ຍ ຄັກເທົ່ານັ້ນແລ້ວຊັ້ນ ມີຫຍັງຢູ່ກິນ? ຊີ້ນງົວ ວ້າວ ສົງການນີ້ລົ້ມງົວບໍ່? ບໍ່ ກິນບໍ່? ເອົາໄວ້ກ່ອນ ດຽວມາກ່ອນ ມັນຍັງບໍ່ທັນຢາກ ໂອເຄ ໂອເຄ ກິນແລ້ວກໍຫາກໍມານີ້ນະ ກິນແລ້ວ ຖ້ານ້າບ່າວມາ ຂອບໃຈ ຂອບໃຈ ນ້າບ່າວນອນຢູ່ເຊໂປນບໍ່? ແມ່ນ ນອນຢູ່ເຊໂປນພຸ້ນແຫຼະ ຄ່ຳ ອັນນັ້ນຢ່າລືມແວະມາເດີ ພໍດີພໍ່ຂ້ອຍເມືອເດີ ອັນວ່າພໍ່ເຈົ້າມາຈັກໂມງ? ຂ້ອຍບໍ່ຮູ້ຄືກັນ ຄືນນີ້ ເຫັນຄືນນີ້ພໍ່ຂ້ອຍໄປຂາຍລົດ ຈົນອັນນັ້ນ 8 ໂມງ ເຫັນບໍ່? ພໍ່ຂ້ອຍຢູ່ໃກ້ໆຮ້ານຄຳ ເຫັນບໍ່? ພໍ່ຂ້ອຍຢູ່ໃກ້ໆຮ້ານຄຳ ແລ້ວເຂົາເຈົ້າເຂົ້າໃຈຜິດ ຊື້ຄຳມາຝາກ ບໍ່ແມ່ນ ບໍ່ ບໍ່ແມ່ນ ເຮັດແນວໃດຊັ້ນ? ພໍ່ຂ້ອຍຖ້າຈີນຢູ່ພຸ້ນ ເພິ່ນຊື້ລົດເດ້ ພໍ່ຂ້ອຍຖ້າຢູ່ພຸ້ນ ພໍດີລົດເພ ກໍໄປແປງຖ້າພຸ້ນ ຮອດວ່າວິໂກ້ພຸ້ນ ເອົາຮູບຖ່າຍໆນີ້ ວ່າພໍ່ ມັນເພິ່ນເຂົ້າໃຈຜິດ ເພິ່ນຄິດວ່າເຮົາ ພໍ່ເຮົາຊິລັກຄຳ ສຸດທ້າຍ ໄປຈອດຖ້າຢູ່ຮ້ານຄຳ ລັບໆລໍໆຢູ່ຫັ້ນ ເພິ່ນຄິດວ່າພໍ່ເຈົ້າຊິໄປປຸ້ນຮ້ານຄຳ ໂອ້ຍ ແມ່ເຂົາວ່າ ຄືເລີຍໜ້າຕາເຈົ້າຄືໂຈນ ແລ້ວພໍ່ຂ້ອຍວ່າ ຄັນອັນນັ້ນ ເອົ້າ ເຮົາກໍບໍ່ໄດ້ຄິດຊິລັກວ່າເພິ່ນຖ່າຍວ່າ. ເອົາ ໂອເຄ ພີ່ນ້ອງເອີຍ ໄປລະ ໄປ ບັດນີ້ເພື່ອເອົາຂະໜົມນັ້ນບ່າວຊື້ມາຕ້ອນຢູ່ ໄປ. ໂດຍ. ໂອ້ຍ ຮ້ອນແທ້ໆ ຢ່າແຫຼະຊັ້ນ ທີແລກວ່າຊິຊື້ເຂົ້າມາຕ້ອນຢູ່ ລົດຢ່າແລ້ວ ມີຊີ້ນງົວແລ້ວ ມີແຕ່ລະບ່າວແລ້ວຊິມາກິນນຳບາດນີ້ເດີ. ກິນບໍ່ ບໍ່ໄດ້. ເວົ້າຫຍອກເພິ່ນພີ່ນ້ອງເນາະ. ກິນເຂົ້າມາແລ້ວ. ຮ້ອນແທ້ໆ ອັນນີ້. ອຶບ ຫຼືຍັງຊິກິນບໍ່? ອົບເມົາດີ. ອຶບ ເອົານົມນີ້ມາພໍໄດ້ກິນ ບຳລຸງຮ່າງກາຍ. ຂອບໃຈເດີ. ເອີ ນົມເອີຍ ລົດກະໄດ້ຊັບ. ໂອ້ຍ ຄົນຜູ້ໃຫຍ່ ຕິດກັບບໍ່ຕູດເລີຍ. ຂອບໃຈເດີ. ໂອ້ຍ ໄປ ໄປບັດນີ້ລະ. ໂອ້ຍ ຢ້ານເດີ ຢ້ານລົດເດີ. ໄປ ຢູ່ດີມີແຮງ ພົບເຈີກັນຄລິບໜ້າ. ໂດຍ. ໂດຍ ຊ່ວງແລງໆເດີ. ໂດຍ. ຖ້າບໍ່ເດິກບໍ່ດື່ນເດີ. ແລງໆມາກິນຊີ້ນງົວນຳເດີ. ເອີ ໂອເຄ ສະບາຍດີ. ໄປ ຮອດແດດລະ ເຂົ້າໃນພຸ້ນ. ໄປ ພີ່ນ້ອງ ລາກ່ອນ ລະຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເດີ ພີ່ນ້ອງເດີ. ຂອບບຸນຂອບຄຸນຫຼາຍໆເນາະ ທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາ. ສຳລັບຄລິບນີ້ ບ່າວຕູນຈົບລົງໄວ້ພຽງສ່ຳນີ້ກ່ອນ. ຢູ່ດີມີແຮງ ພົບເຈີກັນຄລິບໜ້າພີ່ນ້ອງ. ສຳບາຍດີເດີພີ່ນ້ອງເດີ. ໄປ ດຽວທາງບ່າວຕູນຊິໂທຖາມທາງລຸງໜວດເພິ່ນກ່ອນພີ່ນ້ອງເນາະ.